ຄືວ່າໄປທ່ຽວກາງຄືນຕີ 1 ຕີ 2? ໄປຫຼິ້ນດອງ. ຮະ? ໄປຫຼິ້ນດອງ ບໍ່ໄດ້ຫຼິ້ນເດິກດອກ. ໄປຫຼິ້ນງານດອງ? ແມ່ນ. ແອບລັກກັບຜູ້ບ່າວບໍ່? ບໍ່ມີຜູ້ບ່າວນະ ມີແຕ່ໝູ່ພາໄປລະໄປ ກັບແມ່ສາວຈອກ. ໄປ ໄປເດິກປານນັ້ນພ້ອມ. 8 ໂມງນີ້ ນັ່ງຕອນເດິກເບິດລະ ນັ່ງຕອນເດິກຮອດລະຈຶ່ງກັນມາ ມາເບິ່ງໜັງ. ມາເບິ່ງໜັງ? ໂດຍ. ເບິ່ງໜັງເບິດແລ້ວຈັ່ງມາ? ເບິ່ງໜັງຢູ່ເຮືອນສາວຈອກແລ້ວມາ. ແລ້ວລະໄປອີກ? ບໍ່ໄດ້ໄປເລີຍ ນອນເລີຍໄດ໋. ນອນຢູ່ພຸ້ນ? ນອນຢູ່ເຮືອນພີ້ແຫຼ້ວ. ອໍ ເສື້ອໃຜຊະນະ? ເສື້ອແມ່ຊື້ໃຫ້. ຈະມາເບິ່ງເນາະ. ນີ້ມັນເສື້ອທ່ານໝໍເດ້ນີ້ ຂ້ອຍເຫັນທ່ານໝໍນຸ່ງ ລາວມາລືມຢູ່ນີ້ບໍ? ມາລືມ ແມ່ຊື້ໃຫ້. ຕ້ອງຖາມລຸງໝໍນະ ໃຫ້ຮູ້ເລື່ອງ. ສາວແຕງອ່ອນໄປຕີ 1 ຕີ 2 ອັນນັ້ນຕາມຊາວບ້ານເວົ້ານະ ມັນແມ່ນຈິງບໍ່? ແມ່ເດິກດອກໄປ. ສະແດງວ່າໄປເຮືອນທ່ານໝໍນີ້ບໍ່ຈັກ. ໂອ້ຍ ພີ່ນ້ອງ ເປີດພາບຂຶ້ນມື້ນີ້ ສະບາຍດີປີໃໝ່ເດີ ວັນທີ 3 ພີ່ນ້ອງເອີຍ. ໂອ້ ສວນຜັກອັນນີ້ ສວນຜັກແມ່ສາວແຕງອ່ອນ ມາເຮັດຮົ້ວເອົາໃໝ່ພີ່ນ້ອງ. ເປັນຫຍັງລາວກໍບໍ່ເຂົ້າປູກຢູ່ເຮືອນສາວແຕງອ່ອນປີນີ້ ກໍບໍ່ເຂົ້າໃຈຄືກັນ. ອັນນີ້ກໍໄດ້ ພີ່ນ້ອງເອີຍ ມາຫາສາວແຕງອ່ອນມານີ້ ມາຢ້ຽມແມ່ຕຸທາ ກໍເລີຍແວະຢາມເບິ່ງສາວແຕງອ່ອນເລີຍ. ເປັນແນວໃດ ຢູ່ເຮືອນຢູ່ຊານຢູ່ບໍ່? ຫຼືຢູ່ເສີຍພີ່ນ້ອງເອີຍ. ອ້າວ ໄດ້ຂ່າວວ່າແມ່ນຈິງແທ້ບໍ່? ໄປເບິ່ງກ່ອນພີ່ນ້ອງເອີຍ ຄືໄດ້ຂ່າວແວ່ວໆ. ວ່າສາວແຕງອ່ອນແອບໄປທ່ຽວກາງຄືນວ່າຊັ້ນ ຕ້ອງມາເບິ່ງກ່ອນ. ສຳບາຍດີສາວແຕງອ່ອນ. ສາວແຕງອ່ອນນີ້ເຮັດໄປທົ່ວ ສາວແຕງອ່ອນ ເອົາເຮືອນຕິດໄກ່ເລີຍ ມັນກໍເໝັນຂີ້ມັນແລ້ວອັນນີ້. ໄຮ່ພ້ອມແລ້ວ ບໍ່ຈ່ອຍ Channel ພີ່ນ້ອງ ວ່າຊິເຮັດວາງຖ້ວຍບ່ວງ ກະໂຕກກັບເຂົ້າ ແລ້ວເປັນຄອກໄກ່ຊະงั้ນ ພີ່ນ້ອງເອີຍ. ແລ້ວຜືໜ້ານັ້ນກະບອກໃຫ້ຈູດ ລາວກໍບໍ່ຈູດ ພີ່ນ້ອງເອີຍ ຈັກຊິເຮັດແນວໃດ. ອັນນີ້ກະໄດ້ ຢູ່ໃນກະໂລ່ງກວ້າງຄິງ. ນ້ອງອ້ອຍໄປທາງໃດມື້ນີ້? ໄປຫຼິ້ນນ້ອຍ. ຮະ? ຫຼິ້ນ. ນ້ອງອ້ອຍໄປຫຼິ້ນແລ້ວ? ໂດຍ. ໂອ້ ເປັນແນວໃດສາວແຕງອ່ອນ? ຂ້ອຍຄືໄດ້ຂ່າວວ່າເຈົ້ານະ ໄປອັນທ່ຽວກາງຄືນບໍ່? ໄປດອງ. ຮະ? ໄປດອງ. ຄືນນີ້ໃດ? ຄືນນີ້ບໍ່ໄດ້ໄປຄືນ. ໄປງານດອງເຂົາບໍ່? ໂດຍ ໄປແຕ່ມື້ນັ້ນພຸ້ນແລ້ວ. ແມ່ນບໍ່? ແມ່ນ. ຈົນຕີ 1 ຕີ 2 ພຸ້ນ. ບໍ່ຮອດປານນັ້ນ. ເຈົ້າໄປຟ້ອນລຳວົງບໍ່? ບໍ່ໄດ້ຟ້ອນ. ບໍ່ໄດ້ຟ້ອນຊ້ຳ. ໂດຍ. ນ້ອງອ້ອຍເດ້ ໄປນຳໃຜຊະ? ໄປນຳ. ໄປນຳຈົນທ່ຽງຄືນຕີ 1 ຕີ 2 ພຸ້ນ. ໂດຍ. ປັດໂຕ ເພື່ອໄປນຳ. ມາອີງແດ່ໝອນນະ ເຈັບແອວນີ້. ໂຫ ທຳມະດາເດີ ສາວແຕງອ່ອນນີ້ໄປຟ້ອນຍັງໃຫຍ່ແລ້ວຫັ້ນເນາະ. ບໍ່ໄດ້ຟ້ອນ. ຄືໄປເດິກແທ້ຊະ? ໄປຫຼິ້ນ. ກິນເບຍບໍ່? ຮະ? ໄປຫຼິ້ນ. ມານີ້. ໂຕ ໃຜມາເອີ້ນສາວແຕງອ່ອນ? ຊ່າງພຸດ. ຊ່າງພຸດບໍ່? ໂດຍ. ເຮືອນເພິ່ນຢູ່ຕິດກັບເຮືອນເຈົ້າບໍ່? ບໍ່ແລ້ວ. ເຮືອນເພິ່ນພໍ່ລາວບໍ່? ເຮືອນພໍ່ລາວ. ເອົາ ມາເຮືອນພໍ່ລາວ. ປະໂຕ ສາວແຕງອ່ອນໂຫດອີ່ຫຼີ. ທ່ານໝໍໄດ້ໄປບໍ່ມື້ນະ? ບໍ່ໄດ້ໄປ. ງານດອງຫັ້ນໃດ? ແມ່ນ. ເພິ່ນຊິໄປໃສ? ຂ້ອຍລະໄດ້ຍິນທາງຊາວບ້ານເພິ່ນວ່າ ແຕງອ່ອນໄປຫຼິ້ນຕີ 1 ຕີ 2 ທ່ຽງຄືນ. ໂອ້ຍ ໄດ້ຈັ່ງບໍ່ຢາກນອນວ່າ. ໄວ້ຫຼິ້ນຮອດທ່ຽງຄືນນະ 8 9 ໂມງ ພໍດີຊິເຈົ້າເລີກເຄື່ອງມາໜ້ອຍໜຶ່ງ ພໍດີມາ. ເພິ່ນກໍມາ ບໍ່ໄດ້ຢູ່ເດິກຈັກເທື່ອ. ໂອ້ ອີ່ຫຼີ ຢູ່ເດິກເນຍ ເພິ່ນກໍບໍ່ແມ່ນຈະໄປຢູ່ເດິກ. ເປັນໃດເຂົ້ານ້ຳຊ້ຳປາ ກິນກັບຫຍັງມື້ນີ້? ໄວ້ລວກໝີ່. ລວກໝີ່. ໂດຍ. ເອົາ ໂຫດອີ່ຫຼີສາວແຕງອ່ອນນະ. ຄິດວ່າສາວແຕງອ່ອນມີກິກແລ້ວວ່າ ໄປເດິກເດີນ. ຊິມີໃຜ ບໍ່ແມ່ນມີໃຜ ໄປແຕ່ນຳໝູ່ຊື່ໆ ໄປຫຼິ້ນຈັກໜ້ອຍກໍອອກມາ. ອໍ ດອງນັ້ນກະເອື້ອຍນ້ອງຕົວເອງແຫຼະນັ້ນກະ. ຮະ? ເປັນເອື້ອຍນ້ອງຕົວເອງແຫຼະນັ້ນກະ. ເປັນເອື້ອຍນ້ອງຕົວເອງ? ແມ່ນ ເອື້ອຍນ້ອງພໍ່ ລູກພໍ່. ໂຫດອີ່ຫຼີ ໂຫດສາວແຕງອ່ອນ ພີ່ນ້ອງເອີຍ. ໝານແທ້ມາ ບາດນີ້ເຫັນລາວຢູ່ເຮືອນ ເຈົ້າຢູ່ເຮືອນເຈົ້າກໍໄດ້ເນາະ. ແມ່ນ ເພິ່ນກໍຫຼິ້ນນັ້ນແຫຼະ. ເຈົ້າໄປຫຼິ້ນຄູ່ມື້ບໍ່? ໂດຍ. ຄັນບໍ່ໄປນີ້ນອນບໍ່ຫຼັບແທ້ໆເນາະ. ຮະ? ບໍ່ຢາກໄປ ຮອດ ຄືຢາກໄປເລີຍໄປ ບໍ່ຢາກໄປກໍຢູ່ ຄືແບບນີ້. ເອົາ ຄັກແລ້ວສາວແຕງອ່ອນ ຢູ່ເຮືອນຢູ່ຊານຕົວເອງນີ້ແລ້ວ ອະນາໄມເດີນເຮືອນເດີນຊານ. ວ່າຈ້ອຍວ່າຊິເຮັດຮ້ານປາຖ້ວຍໃຫ້ ບັດໃຫ້ໄກ່ນອນ. ໄກ່ເຈົ້າຈັກໂຕລະ? ບໍ່ມີ ມີແຕ່ໄກ່ແມ່ລາວມາໄວ້ນີ້. ທີ່ແບບມັນຕາຍຂາບນີ້ແຫຼະ ເພິ່ນມາໄວ້ນີ້. ໄວ້ເຮືອນເຈົ້າ? ໂດຍ. ເອົາມາຂີ້ໃຫ້ເຈົ້ານະເນາະ. ຜັກລາວຄືປູກຢູ່ນອກຮົ້ວເຈົ້າປີນີ້? ຈັກລາວ ລາວໃຫ້ລູກຊາຍລາວແລ້ວມາຂຸດນີ້ ລະລູກຊາຍລາວບໍ່ໄດ້ເຮັດຢູ່ໄຮ່ນາ. ລູກຊາຍລາວເປັນຜູ້ເຮັດໃຫ້. ແຕ່ວ່າມີຮົ້ວແລ້ວເພິ່ນບໍ່ເຮັດເນາະ. ແມ່ນ. ວ່າເປັນອີ່ຫຼີອັນນີ້. ເບິດແລ້ວບໍ່ໄຂ່ໝີ່ເຈົ້າ? ໄຂ່ຍັງຫ້າໜ່ວຍ ໝີ່ຍັງເກົ້າຫໍ່. ກິນຢູ່. ບໍ່ໄດ້ໄປຫຼິ້ນນຳທ່ານໝໍແລ້ວເນາະ. ເຄີຍບໍ່ໄປຫຼິ້ນກິນນຳລາວ? ບໍ່ເຄີຍ ບໍ່ໄດ້ເຄີຍໄປຫຼິ້ນຈັກເທື່ອ. ບໍ່ເຄີຍຊ້ຳ? ໂດຍ. ຄັນຂ້ອຍໄປຈັ່ງໄປບໍ່ແຕ່ເກົ່ານະ? ໂດຍ. ມື້ໃດມີບຸນອີກບາດນີ້ສາວແຕງອ່ອນ? ຍັງບໍ່ຈັກ. ຍັງບໍ່ຈັກຊ້ຳ? ແມ່ນ ຖ້າເພິ່ນໄດ້ຍິນແຫຼະ ຍັງບໍ່ຈັກ. ເປັນແບບນີ້ເນາະ ສາວແຕງອ່ອນ. ໜາວແລ້ວ ສາວແຕງອ່ອນ ໄປໃສມາໃສກໍຍາກ. ຄືບໍ່ໄປຂາຍເຄື່ອງຢູ່ບ້ານນາຫົງ? ຮະ? ບ້ານນາຫົງຄືບໍ່ໄປຂາຍ? ບ້ານຫຍັງລະ? ບ້ານນາຫົງ. ມີຫຍັງບ້ານນາຫົງ? ອ້າວ ພໍ່ເຖົ້າອີ່ຫຍັງ ປູ່ຍ່າທວດ ຊາຍລູກຕາຕາຍ ຍ່າລາວ. ຄົນຕາຍກໍໄປຂາຍເຄື່ອງວ່າຊະ. ຢ້ານວ່າເຂົາຢາກຊື້ເຄື່ອງ ຄົນຫຼາຍ. ມື້ອື່ນນີ້ແຫຼະເຂົາປົງສົບ. ແມ່ເຖົ້າກໍມື້ອື່ນນີ້ຊິໄປ. ເພິ່ນບໍ່ຮ້າຍບໍ່ເນາະ? ອາຍ ເຂົາຫຼິ້ນໄພ້ແຊວໆຢູ່ ໃຜຊິອາຍ. ທາງເພື່ອນງານສອງຄົນ. ເອົ້າ ໂທລະສັບຂ້ອຍລົ້ມ ປານມັນລົມແຮງເນາະ. ລົມ. ເປັນບໍ່ ລົມແຮງແທ້ນີ້ ສາວແຕງອ່ອນ. ແມ່ເຖົ້າກໍມື້ນີ້ໄປຕາມເອົາ. ຈ້ອຍບໍ່ໄດ້ມາບໍ່? ບໍ່ໄດ້ມາ. ວ່າດອກ. ເອີ້ນເພິ່ນມາ ມາແຕ່ເທື່ອດຽວຕອນນັ້ນ. ບ່າວຈ້ອຍຊາແນວຫັ້ນໃດ. ໂດຍ. ດຽວນີ້ເພິ່ນມາ. ເປັນຫຍັງເນາະ? ຈັກ ມາແຕ່ຈຸງເຂົາໃຫ້ ອັນນັ້ນບໍ່ເຫັນມາເລີຍ. ໜຸ່ມວ່າໄປທາງໃດ ໜຸ່ມວ່າ? ເຈົ້າໄດ້ເຫັນ ເຈົ້າໄປໃສ ຢູ່ເຮືອນບໍ່ ເຫັນໄປນອນ. ບໍ່ມີວຽກເຮັດບໍ່ ລາວກໍໄດ້? ໂດຍ ບໍ່ມີວຽກເຮັດ. ອັດໂຕເນາະ ໂພດກະເຫຼືອສາວແຕງອ່ອນແທ້ນີ້ ສາວແຕງອ່ອນ. ເອື້ອຍຕີລາວເມືອແລ້ວບໍ່? ຫື? ເອື້ອຍຕີ ເອື້ອຍຕີ. ແມ່ນ ລາວມາຫຼິ້ນຢູ່ຫວ່າງນັ້ນ. ລາວມາຫຼິ້ນນຳເຈົ້າບໍ່? ຫຼິ້ນໃນເຮືອນແມ່ຫັ້ນແຫຼະຫວ່າງນັ້ນ. ລາວຢູ່ມື້ນີ້ເນາະ? ຢູ່ ເຫັນລາວມາຫຼິ້ນຢູ່. ຊ່າງເປັນອີ່ຫຼີ ສາວແຕງອ່ອນນີ້. ໜຶ້ງເຂົ້າເຮືອນຕົວເອງຢູ່ບໍ່ ບ່າວຈ້ອຍເອົາມາໃຫ້ນະ? ໂດຍ ໜຶ້ງເຮືອນຕົວເອງ. ອໍ ໜຶ້ງກິນເຮືອນຕົວເອງ. ໂດຍ. ຊ່າງເປັນອີ່ຫຼີອັນນີ້. ເພິ່ນເອົາມາໃຫ້ຫຼາຍບໍ່ເຂົ້າ ສາວແຕງອ່ອນ? 25 ໂລ. ເພິ່ນເວົ້າຫັ້ນນະ? ໂດຍ. ກິນໄດ້ຈັກມື້ບາດນີ້? ອັນໃດກໍຍັງຫຼາຍຢູ່. ສອງມື້ບໍ່? ກວ່າສອງມື້ ແຕ່ວັນທີ ໃຜຊິກິນ ວັນທີ 27 ເພິ່ນເອົາມາໃຫ້. ໃຜຊິກິນຫຼາຍແທ້ເນາະ? ໂດຍ ສອງຖ້ວຍກະໄດ້ອຸ່ນອີກ. ສອງມື້ ມາວານນີ້ບໍ່ແມ່ນແລ້ວນະເນາະ? ໂດຍ. ເກືອໄກ່ຍັງບໍ່ເບິດເນາະ? ໂດຍ ບໍ່ເບິດ. ທ່ານໝໍຕົ້ມກິນ ເຂົ້າເຢັນຫັ້ນແຫຼະ ອຸ່ນເຂົ້າເຢັນມື້ເຊົ້າ. ທ່ານໝໍຕົ້ມກິນເບິດແລ້ວບໍ່ໄກ່ເນາະ? ກໍລະ ໄດ້ຍິນຂ່າວຄືວ່າລາວຂ້າກິນແດ່. ໄດ້ຂ່າວຫັ້ນໃດ? ແມ່ນ ໄດ້ຍິນເຂົາເວົ້າດອກ ແຕ່ແມ່ນຍັງບໍ່ແມ່ນວ່າຂ້າກິນແດ່ວ່າ. ໃຜເວົ້າ? ລາວຫິວຂອງກິນບໍ່? ແມ່ນລະ ເພິ່ນຫິວຂອງກິນແລ້ວເພິ່ນຂ້າກິນ. ຊ່າງເປັນແທ້. ໄດ້ຍິນເຂົາເວົ້າດອກ. ຖາມທ່ານໝໍກ່ອນ ຢ້ານຖືກໃສ່ຮ້າຍເນາະ. ຖືກຊາວບ້ານໃສ່ຮ້າຍເດ້. ເອົາໄປອ່ອນເດ້. ໄປເຮືອນທ່ານໝໍກ່ອນ ຂ້ອຍກໍໄດ້ໄປຢ້ຽມເພິ່ນກ່ອນເດີ. ໂດຍ. ຂ້ອຍແວະມາຢ້ຽມເບິ່ງເຈົ້າຊັ້ນດອກ ຄືໄດ້ຂ່າວວ່າໄປເດິກມາເດີນ ກໍເລີຍມາແວະຢ້ຽມເບິ່ງ ສາວແຕງອ່ອນເດີ. ໂດຍ. ແມ່ນເຈົ້າໄປຫຼິ້ນງານດອງແຕ່ມື້ນັ້ນພຸ້ນບໍ່ ດຽວນີ້? ບໍ່ແມ່ນບໍ່ໄປຄູ່ຄືນນະ? ບໍ່ແລ້ວ ຫຼິ້ນແຕ່ງານດອງມື້ນັ້ນແຫຼະ ວັນໃຫຍ່. ຊ່າງເປັນ ກິນເບຍຢ່າງໃຫຍ່ເຈົ້າກໍໄດ້. ກິນກໍຕົວເອງບໍ່ໄດ້ຊື້ດອກ ເຂົາຊື້ຊວນກິນແລ້ວກິນ. ປີໃໝ່ເດ້. ໂອ້ ເຂົາປີໃໝ່ແລ້ວເຂົາລ້ຽງເບຍເລີຍ. ໂດຍ. ທື່ນເຈົ້າ. ກິນນຳເຂົາ ກິນກໍບໍ່ຫຼາຍດອກ. ເບິດເມົາໜຶ່ງນີ້ລະ. ກິນຫຼາຍມັນຍັງກະເພາະຂຶ້ນ. ກິນເຫຼົ້າກິນຫຍັງ. ຊ່າງປື້ເດ້ ໄປຄືກັນບໍ່? ໄປມີແຕ່ເຮືອນ ກິນກໍມີແຕ່ເອື້ອຍນ້ອງຕົວເອງຫັ້ນແຫຼະ ຊ່າງປື້ຫັ້ນແຫຼະ ກິນກໍເພິ່ນຊື້ ເພິ່ນຂີ່ລົດອອກມາຊື້. ເທື່ອເຮືອນນ້ອງເພິ່ນ ບາງເທື່ອກໍເຮືອນລາວເອງ ມື້ນະ ເຂົາກໍຫຼິ້ນ. ແມ່ນບໍ່? ໂດຍ ໄປຫຼິ້ນພຸ້ນແຫຼະ ອອກມາ. ສາວແຕງອ່ອນ ຂ້ອຍຊິຖາມເຈົ້າຈັກໜ້ອຍໜຶ່ງ ເຈົ້າອາບນ້ຳຢູ່ບໍ່ ສາວແຕງອ່ອນ? ໜາວ ອາບ ໜາວແບບນີ້ເດ້. ອາບ ຄັນເຮົາ ເຮົາອາບນ້ຳ ຄ່ຳຫຼາຍກໍຕົ້ມນ້ຳອາບ ລົມແບບນີ້. ຕົ້ມນ້ຳອາບ. ໂດຍ ລົມແບບນີ້. ຊ່າງເວົ້າແທ້ ສາວແຕງອ່ອນ ໃຜຊິຕົ້ມນ້ຳອາບ ມັນກໍຮ້ອນແລ້ວ. ຕົ້ມ ມັນຊິອາບນ້ຳຮ້ອນ ເຮົາກໍຈະເອົານ້ຳອາບ. ບໍ່ເປັນແລ້ວແບບນັ້ນ ບໍ່ແມ່ນລວກໄກ່ ຈັ່ງຊິຕົ້ມນ້ຳ ເຈົ້າກໍໄດ້. ເອົາ ສາວແຕງອ່ອນເອີຍ ຂ້ອຍຊິໄດ້ຈົບຄລິບລົງແລ້ວ ຂ້ອຍຈະໄປຢ້ຽມລຸງໝໍເບິ່ງກ່ອນ. ໂດຍ. ຢ້ຽມເບິ່ງໄກ່ກາໜ້າໜຽວລາວ ເປັນແນວໃດເນາະ. ໂດຍ. ຄືເຫັນເສື້ອລຸງໝໍອັນນີ້ ເອົ້າ ມາຢູ່ເຮືອນເຈົ້າໄດ້ຈັ່ງໃດອັນນີ້? ເສື້ອເຈົ້າຊື້ໃຫ້ນີ້ເດ້. ຮະ? ເສື້ອເຈົ້າຊື້ມາໃຫ້. ເອົ້າ ທ່ານໝໍມາລືມເສື້ອຢູ່ນີ້ບາດນີ້. ເຫັນເຈົ້າຊື້ມາໃຫ້ມື້ນະ. ຄືບໍ່ໄດ້ແມ່ນຍີ່ຫໍ້ນີ້? ຄືແບບນີ້ແຫຼະ ຊື້ມາໃຫ້ມື້ນະ. ບໍ່ແມ່ນ ຂ້ອຍຊື້ມາໃຫ້ຄືເສື້ອແບບຈຳເຈົ້ານຸ່ງນີ້. ແມ່ນ ເອີ ເສື້ອແມ່ເຖົ້າຊື້ມາໃຫ້. ຮະ? ເສື້ອແມ່ເຖົ້າຊື້ມາໃຫ້. ບໍ່ແມ່ນນະ ຂ້ອຍເຫັນທ່ານໝໍນຸ່ງເສື້ອອັນນີ້. ແມ່ເຖົ້າຊື້ມາໃຫ້ເດ້ ມື້ໄປແຈກເຮືອນ. ເອົາເພິ່ງເນາະ ຂ້ອຍຊິເບິ່ງນີ້. ແຈກເຮືອນເຈົ້າລະຊື້ໃຫ້. ນີ້ມັນເສື້ອທ່ານໝໍ ອັນນີ້ຂ້ອຍເຫັນທ່ານໝໍນຸ່ງ. ເອົາແລ້ວ ບາດນີ້ມາລືມເສື້ອຢູ່ນີ້. ໄປແຈກອັນນັ້ນເຈົ້າເລີຍ ຊວນກັນລ່ວງໄປຊະໂນເລີຍ ແລ້ວເພິ່ນຊື້ເສື້ອໃຫ້. ຂ້ອຍຕ້ອງໄປຖາມແບບນີ້ ຖາມທ່ານໝໍ ເສື້ອທ່ານໝໍໄດ໋ນີ້ນະ. ເອົາແລ້ວບາດ ແມ່ເຖົ້າຊື້ໃຫ້ ໄປມື້ນະ ໄປແຈກເຮືອນເຈົ້າລະລ່ວງໄປຊະໂນເລີຍ. ຊິເຂົ້າຫາ ແມ່ນບໍ່ ສາວແຕງອ່ອນ? ໃຜບັກກ້ວຍນີ້? ບ່າວຈ້ອຍຫັ້ນແຫຼະບັກ. ລາວມາມື້ໃໝ່ລາວບັກບໍ່ບາດນີ້? ແມ່ນ ບໍ່ໃຫ້ລາວບັກ. ອໍ ໄດ້ກິນສົມແລ້ວບໍ່ໃຫ້ລາວບັກ. ນັ້ນເດ້ ມື້ນັ້ນຂ້ອຍຕ່ອຍໃຫ້ສອງຫວີ ແລ້ວມາມື້ໃໝ່ລາວຄືນບໍ່? ແມ່ນ ມາກັບບ່າວແພດ. ບ່າວພໍ່ແພດນ້ອຍບໍ່? ແມ່ນ ມາສົ່ງເຂົ້າໃຫ້ ບັກເອົາໂລດ ບໍ່ໃຫ້ກິນ. ຊ່າງເປັນອີ່ຫຼີເນາະ ສາວແຕງອ່ອນ. ບັກຮອດກ້ວຍສາວແຕງອ່ອນບາດນີ້ ແລ້ວເຈົ້າບໍ່ໄດ້ຕຳບໍ່? ບໍ່ໄດ້ຕຳ ບໍ່ໄດ້ກິນ ກິນໃຫ້ລຳບາກເລີຍ. ເອົາຢອກ ດີແລ້ວສາວແຕງອ່ອນ ຮູ້ຈັກແບ່ງປັນ ກ້ວຍທະນີຊື່ໆເນາະ. ໂດຍ. ກ້ວຍຕຳກິນຊື່ໆ ເວົ້າງ່າຍໆຊະ ໃຜຊິຂີ້ຖີ່ຊ່ຳນີ້ເນາະ. ໂດຍ. ຊ່າງເປັນອີ່ຫຼີ ອັນນີ້ກໍໄດ້ ຂີ່ບໍ່ໄດ້ເລີຍເນາະ ລົດຖີບນະ. ບໍ່ໄດ້ເລີຍ. ຊື້ໃຫ້ແປັບດຽວ ບໍ່ມີຜູ້ດູແລ ບໍ່ມີຜູ້ຮັກສາ ຫັນນັອດ ເປັນນັ້ນແລ້ວ ລົດຫຍັງມັນກໍໄດ້ດູແລຮັກສາເບິດຄູ່ລົດຫັ້ນແຫຼະ. ສາວແຕງອ່ອນເອີຍ. ບໍ່ວ່າຊິລົດຈັກ ລົດຖີບ ລົດໃຫຍ່ ໃຫ້ດູແລເບິດຄູ່ລົດ. ເອົາ ສາວແຕງອ່ອນ ຂ້ອຍຊິໄດ້ຈົບຄລິບແລ້ວໄດ໋. ໂດຍ. ມີແຕ່ວ່າເຈົ້າກໍຢູ່ເຮືອນຢູ່ຊານແດ່ເດີ. ໂດຍ. ມ້ຽນມັດ ວ່າງມັນຮົກເຮື້ອ ບ່ອນໃດບໍ່ສະອາດຫູສະອາດຕາກໍມ້ຽນ ໄປແຕ່ຫຼິ້ນເຮືອນໝູ່ຫຼາຍກໍແມ່ນຢູ່ດອກ ມັນກໍໄດ້ແຕ່ໄປຫຼິ້ນນີ້ແຫຼະ ນັ້ນແຫຼະ. ຕະກີ້ຢູ່ກັບພໍ່ເຖົ້າຈັນທອນລະຮ້າຍກັນຢູ່ຫັ້ນກັບພໍ່ເຖົ້າຈັນທອນເນາະ. ໂດຍ. ພໍລາວຕາຍແລ້ວຄິດຮອດລາວບໍ່? ຢາກຄິດຮອດແລ້ວເດ ມັນເຫິງລະ. ຢາກຄິດຮອດລະ. ໂດຍ. ເອົາ ແຕ່ເກົ່າຄິດຢູ່ເນາະ. ໂດຍ. ມັນເຫິງລະ. ມັນເຫິງລະຢ່າໂລດບໍ່? ໂດຍ. ເຫິງແຮງລະໄດ໋ເນາະ. ໂດຍ ແມ່ນ. ຊິເຂົ້າປີແລ້ວບໍ່? ແມ່ນ ເຂົ້າແລ້ວ. ຮະ? ເປັນເຂົ້າລະ. ປີປາຍແລ້ວເນາະ. ແມ່ນ ດຳນາກໍວ່າສອງເທື່ອດຳລະ. ມັນກໍປີແລ້ວເນາະ. ໂດຍ. ສຳບາຍດີປີໃໝ່ ສາວແຕງອ່ອນເອີຍ.